ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນ ຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງບູຮານລາວເຮົາພີ່ນ້ອງ ໃຊ້ກັນຕັ້ງແຕ່ປະຖົມບູຮານເຮົາມາ ໃຊ້ກັນແຕ່ດຶກດຳບັນເຮົາມາພຸ້ນແຫຼະພີ່ນ້ອງເດ້. ເພິ່ນຊິຢູ່ນຳຮົ້ວນຳສວນ ນຳປ່ານຳດົງເຮົານີ້ແຫຼະນີ້. ໃຜກໍຊິຮູ້ດີເນາະພີ່ນ້ອງເນາະ. ນີ້ເດ້ ເດ້ ຜັກຂະຫຍ້າພີ່ນ້ອງ ຜັກຂະຫຍ້ານີ້ເດ້. ເພິ່ນຊິລາມມານຳຮົ້ວນຳສວນນີ້ເດ້ ບໍ່ອຶດບໍ່ຢາກເດ້ພີ່ນ້ອງເດີ. ນີ້ເດ້ ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງໄດ໋ພີ່ນ້ອງເອີຍ. ຜູ້ໃດເຈັບແຂ້ວແມງ ເອົາມາໃສ່ແຂ້ວແມງເດີພີ່ນ້ອງເດີ. ດີໄດ໋ພີ່ນ້ອງເອີຍ ກິນກັບຊຸບກັບລາບກະແຊບ ຊຸບໜໍ່ໄມ້ ແກງໜໍ່ໄມ້ ກັບແຈ່ວກັບປົ່ນກະແຊບເດີພີ່ນ້ອງເດີ ກັບແຈ່ວກັບປົ່ນແຊບ. ຄຸນປະໂຫຍດຂອງເພິ່ນເວົ້າເປັນຂັ້ນຕອນເອົາເນາະພີ່ນ້ອງເນາະ. ຜູ້ໃດເປັນແຂ້ວແມງເດີພີ່ນ້ອງເດີ ຂຸດເອົາຮາກເພິ່ນນີ້ແຫຼະ ເອົາຮາກຜັກຂະຫຍ້ານີ້ແຫຼະ ຂຸດເອົາຮາກ ຫຼົກເອົາກະໄດ້ ຂຸດເອົາກະໄດ້ເດີ ເອົາມາທັບໆໆ ແລ້ວກະເອົາມາຫຍ້ຳບ່ອນມັນ ເຮົາເຈັບຫັ້ນແຫຼະ ແຂ້ວແມງເຮົາ ຫຼືວ່າມັນເປັນໂກນ ແຂ້ວແມງເຮົາເປັນໂກນ ເຮົາກໍທຸບໆໆຮາກມັນຫັ້ນນະ ກໍຍັດລົງໂກນແຂ້ວເຮົາ ຊິເຮັດໃຫ້ແມ່ແຂ້ວແມງເຮົາຕາຍໄດ໋ພີ່ນ້ອງໄດ໋ເດີ. ຊິເຮັດໃຫ້ເຮົາດີແຂ້ວແມງ ເຮົາດີເຈັບໄດ໋ ດີເຈັບດີປວດເດີພີ່ນ້ອງເດີ ທໍລະມານເທົ່າໃດເຈັບແຂ້ວແມງເດີ. ຫຼືວ່າທ້ອງຖິ່ນໃດເຄີຍໃຊ້ເຄີຍກິນແນວໃດເດີ ຄອມເມັນມາບອກບ່າວຖາວອນແດ່ເດີພີ່ນ້ອງເດີ. ຜັກຂະຫຍ້າບ້ານເຮົານີ້ແຫຼະ ບໍ່ອຶດບໍ່ຢາກເດີ. ເອົາ ບ່າວຖາວອນມາແນະນຳ ມາແບ່ງປັນສິ່ງດີໆໃຫ້ຮູ້ ໃຫ້ພີ່ນ້ອງເຮົາຮັບຮູ້ຮັບໃຊ້ນຳກັນເດີພີ່ນ້ອງເດີ. ຜູ້ໃດເຄີຍໃຊ້ເຄີຍກິນແລ້ວກະ ເອົາບຸນເອົາທານນຳກັນເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ ຢູ່ດີມີແຮງພີ່ນ້ອງ ສາທຸ.